ທ່ຽວຊົມອະນຸສາວະລີປະຕູໄຊ. ດຽວ ມີງານຄອນເສີດຢູ່ທາງໜ້າເນາະ ໄປ ຈັດໄປ. ໂອ້ ໄປ ຈັດໄປ. ງານບູດເບຍລາວ. ຖ້ຳລາຕີທີ່ແສນງົດງາມ ປະຕູໄຊ ປ່ຽນສີ ຈຸດຊົມວິວໃນຄ່ຳຄືນທີ່ນະຄອນຫຼວງວຽງຈັນເດີ ນີ້ວິວພອຍທີ່ນະຄອນຫຼວງວຽງຈັນ ແຈ້ງງາມໆ ປະຕູໄຊ ປະຊາຊົນຄົນສ່ວນຫຼາຍມາເຕົ້າໂຮມກັນນີ້ພີ່ນ້ອງ ຈຸດເຄົາດາວທີ່ວຽງຈັນເຮົາ ເຄົາດາວວຽງຈັນ 2025 ຢູ່ທີ່ນີ້ເນາະ. ຝູງໂດຣນ ຝູງໂດຣນບິນຢູ່ທີ່ກາງທ້ອງຟ້າເທິງອະນຸສາວະລີປະຕູໄຊ ນະຄອນຫຼວງວຽງຈັນມື້ນີ້ ໂອ້ ປະດັບປະດາດ້ວຍຝູງໂດຣນທີ່ມີໄຟແສງສີເປັນປານດາວທຽມນ້ອຍເນາະ ນະ ຝູງໂດຣນຢູ່ທີ່ນະຄອນຫຼວງວຽງຈັນເດີ. ມັນມີ 700 ຫວາ ບາງຍົນບໍ່ມີໄຟ. ງາມ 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 ວັນທີ 30 ເດືອນ 12 ປີນີ້ເນາະ ກະກຽມງານເຄົາດາວຢູ່ທີ່ນະຄອນຫຼວງວຽງຈັນ ປະຕູໄຊ ໂອ້ໂຫ ທຸງຊາດລາວ ເອີ ງາມຫຼາຍ ງາມຫຼາຍ ເປັນທຸງຊາດລາວ ໂດຣນປ່ຽນສີເນາະ ບັດນີ້ເນາະ. ທຸງຊາດລາວກໍເປັນຊ້າງ. ເອີ ງາມ ງາມ. ຄົນນະ ມັນຈະແປງຫຍັງເດ້ ພາຍຫຼັງສອງທ່າລາວແລ້ວ ຈະໄປຫຍັງເມືອງເດ້. ລົງລະບາດນີ້ ລົງລະ. ໂອ້ຍ ຕົກລົງມາ ເໝືອນ ລົງມາລະ ລົງມາລະ. ຄືດາວຕົກ ດາວຕົກ ມັນເຈັບດາວ ລ້ອຫຼິ້ນ ຢາກເຈັບ ມັນແມ່ນດາວ ດາວທຽມຕົກ. ມັນມີກີ່ອັນວະ ເປັນຮ້ອຍອັນວະ. ລົງມາແລ້ວ ລົງມາແລ້ວ ຈັກໜ້ອຍຂຶ້ນໄປອີກເນາະ ເປັນຮູບຫຼາກຫຼາຍສີສັນ. ລົງມາແລ້ວ ບໍ່ຮູ້ວ່າມີຈຳນວນເທົ່າໃດເນາະ ນັ້ນກໍຄືຝູງໂດຣນທັງນັ້ນເລີຍ ຕິດໄຟແສງສີສວຍງາມ ໂອ້ຍ ປະຕູໄຊ ຈຸດແຫຼ່ງທ່ອງທ່ຽວຂອງນະຄອນຫຼວງວຽງຈັນເນາະ ວິວພອຍທີ່ນະຄອນຫຼວງວຽງຈັນ ງາມຫຼາຍ. ຫິມະຕົກແລ້ວ ເຢ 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 ຫິມະຕົກແລ້ວ ຫິມະຕົກທີ່ນະຄອນຫຼວງວຽງຈັນເນາະ ໄປ ໄປ ເຂົ້າໄປ ເຂົ້າໄປ. ຈັບແຂນກັນໄວ້ເດີ ລະວັງເດີ ລະວັງລົມກັນເດີ. ອ້າວ ເປັນໄງ.